ວ່າໃດບາດນີ້ ເຮີ້ຍ ມອດ. ຈະເວົ້າເບື້ອງຫຼັງກ່ອນຄລິບນະ. ແມ່ນຫຍັງບັດນີ້? ຮູ້ຢູ່ວ່າເອື້ອຍສູບຢາສູບເນາະ ແຕ່ມັນຈັບກ້ອງໃສ່ ຄືວ່າ ແລ້ວກໍໄປສຳພາດເພິ່ນເລີຍເນາະ. ເອົ້າ ກະເຈົ້າວ່າເຈົ້າມີເລື່ອງຢາກເວົ້ານຳມື້ນີ້ເນາະ. ໂດຍ. ມີເລື່ອງຢາກເວົ້ານຳກະມາເວົ້າກັນ ມາແລ້ວເຫັນເຈົ້ານອນ. ແຕ່ວ່າເອົາໄປສຳພາດເພິ່ນກ່ອນ ແລ້ວກໍມາຖາມເພິ່ນໝົດ. ຕື່ນແລ້ວຊິສູບຢາກ່ອນບໍ່ ຈັ່ງຊິມາເວົ້ານຳ? ສູບຢາແລ້ວກ່ອນຈັ່ງອອກມາເວົ້າເນາະ. ໂດຍ. ໂອເຄ ໂອເຄ ສູບຢາແລ້ວຈັ່ງອອກມາເວົ້າ. ມາປຸບແລ້ວມາຈັບກ້ອງໃສ່ໂລດ ເອົາຖາມເບື້ອງຫຼັງກ່ອນ ແລ້ວຈັ່ງມາຖ່າຍຄລິບ ມັນຈັ່ງຖືກຕ້ອງ. ໂອເຄ ໂອເຄ ສູບຢາແລ້ວຊະເຈົ້ານະ ສູບຢາໂລດ. ໄປ ເຈົ້າໄປສຳພາດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ຕອນນີ້ກໍໄດ້ ຕະມີລົດເກັງຈອດໜ້າຫ້ອງວຽກ ເອື້ອຍມົດກໍນອນສະຫຼົບເປັດເມົາເຫຼົ້າວ່າຊັ້ນ ຢາສູບຢາຫຍັງເຕັມຢູ່ໃນຫ້ອງນີ້ເດ້. ຈັກຊິວ່າແນວໃດແລ້ວພີ່ນ້ອງເອີຍ ຈ່ອຍລາວຊິປັບປ່ຽນໄດ້ບໍ່ ໃນເມື່ອເປັນແບບນີ້ພີ່ນ້ອງເອີຍ. ນີ້ກ້ວຍກໍເຕັມຫ້ອງຢູ່ ວານນີ້ເພິ່ນເອົາດອກບົວງໍ້ກັນ. ໄປໆ ໄປເບິ່ງກ່ອນ. ຂາຍຂອງບໍ່ໝົດຊິມາໃຫ້ກັນ. ອັນນີ້ມັນຢູ່ທີ່ຄົນຊື້ເດ້ ບໍ່ໄດ້ຢູ່ທີ່ຄົນໄປຂາຍ. ຈ່ອຍຮ້າຍ ບ່າວຈ່ອຍຢູ່ນີ້ ບ່າວຈ່ອຍ Channel ນີ້ບໍ່? ບ່າວຈ່ອຍ Channel ຮ້າຍ ບ່າວຈ່ອຍ ຮ້າຍເລື່ອງໃດ? ຂ້ອຍບໍ່ໄດ້ຮ້າຍເຈົ້າໃດ ຂ້ອຍແຄ່ເວົ້າຊື່ ໆ. ຂາຍເຄື່ອງບໍ່ເບິດ. ພໍແລ້ວກະເປັນເລື່ອງແບບນີ້ ທາງລູກໆເຈົ້ານີ້ມີໃຜແດ່ໂທມາຫຼິ້ນນຳເຈົ້ານະ? ໂທທຸກຄົນບໍ່? ນ້ອງມິກ ຕິກນະ ໂທມາຫຼິ້ນຢູ່ບໍ່? ເອົາ ໂທມານີ້ເນາະ ລູກໆເຈົ້າແຕ່ລະຄົນມີຄວາມຄິດເຫັນວ່າແນວໃດແດ່ນີ້? ໂທມາເປັນແມ່ໄມ້ດ່າເຂົາຊ້ຳ. ຢ່າພາ ຍັງບໍ່ໄດ້ຄຸຍກັບພໍ່ຊ້ຳ ບໍ່ຈັກບໍ່? ຢ່າພາບຸກ ຂ້ອຍຊິ ເວົ້າວ່າພັງໄປ ເອົາວ່າຄັນແມ່ນເປັນຄືເກົ່າແຫຼະ ຈັ່ງໄປ ເຂົາເວົ້າ. ລູກກະເວົ້າແບບນັ້ນ. ແມ່ນ. ລູກເຫັນໃຈພໍ່ນະ. ລູກກໍແບບວ່າ ເພິ່ນກໍເວົ້າໃຫ້ກຳລັງໃຈ ບໍ່ໄດ້ຕັດຂາດດຽວນີ້ດຽວນີ້ເນາະ. ຍ້ອນແບບນີ້ແຫຼະຕອນນັ້ນນະ ສາເຫດທີ່ລູກເຈົ້າບໍ່ຢາກໃຫ້ຢູ່ເຮືອນນະ ຍ້ອນເພິ່ນບໍ່ຖືກກັນກັບແມ່ໃໝ່ນີ້ແຫຼະ ຂ້ອຍວ່ານະ. ເຫດຜົນໜຶ່ງກໍໄດ້ເນາະ ບ່າວຈ່ອຍ Channel. ແມ່ນ. ພໍ່ນະ ເຂົາຢາກໃຫ້ຢູ່ຢູ່ຍາມໃດກໍໄດ້ ຟັງເຂົາເວົ້ານະ. ເອົາ ໃຫ້ບ່າວຈ່ອຍຄຸຍເລີຍ. ເອົາແຕ່ຄົນເນາະ ນີ້ແຫຼະ. ຢ້ານສ້າງຄອບຄົວໃໝ່ ຄອບຄົວບໍ່ຖືກກັນ ລູກກໍບໍ່ຖືກກັບແມ່ລ້ຽງ ແລ້ວກະມັນໄດ້ບໍ່ຮູ້ຈັກຫຍັງແຫຼະ ແມ່ລ້ຽງບໍ່ຖືກກັບລູກ ບັດກໍຢາກໃຫ້ຄວາມສຸກພໍ່ນີ້ ຊິຕັດສິນໃຈວ່າ ບໍ່ໃຫ້ພໍ່ເອົາ ບັດພໍ່ກໍມັກຢູ່ ເຮັດແນວໃດບັດ ມັນຢູ່ທີ່ພໍ່ໄດ໋ບັດເນາະ ຕັດສິນໃຈເອົາ. ແມ່ນແລ້ວເນາະ. ເທົ່າໃດເຈົ້າກໍພິຈາລະນາເອົາ ພຸ້ນກໍລູກ ພີ້ກໍເມຍ ວ່າເຮົາຊິເວົ້າວ່າໃຫ້ເລືອກເອົາ ມັນກໍບໍ່ໄດ້ເນາະ ຄົນຍັງມັກກັນຢູ່ ເຮັດແນວໃດຊັ້ນ? ເລືອກບໍ່ໄດ້ແລ້ວ ເລືອກບໍ່ໄດ້ເດ້. ເຮົາເປັນຄົນກາງ ເຮົາຕ້ອງ ເຈົ້າເປັນຄົນກາງ ເຈົ້າກໍເລືອກເອົາໝົດສອງຫັ້ນແຫຼະ. ອັນນີ້ມັນຢູ່ທີ່ວ່າເຈົ້າຄຸຍກັນນັ້ນນະ. ແມ່ນບໍ່ຈ້ອຍ? ແມ່ນບໍ່ຈ້ອຍ? ຄົນບໍ່ຄ່ອຍປາກປານໃດ. ໜ້າສົງສານເນາະ. ເຫັນແລ້ວກໍຕາສົງສານ. FC ສົງສານອ້າຍຈ້ອຍຫຼາຍໄດ໋ ປ້າຈ້ອຍ. ກໍອີ່ຕົນລາວຢູ່ທີ່ວ່າຢາກຄ້າຂາຍ ກໍເງິນທຶນກໍບໍ່ມີ ກໍສູ້ຕໍ່ໄປນັ້ນແຫຼະ ຄ່ອຍຫາໄປ ໄດ້ສ່ຳໃດກໍເອົາສ່ຳນັ້ນ ສ່ຳເຮົາຫາໄດ້ເນາະ. ຫາເອົາ ໄປຄ້າຂາຍເອົາ. ຊຸມໄກ່ຊຸມການີ້ ນີ້ຈະເຮັດແນວໃດ? ເອົາແບບນີ້ນະ ຄັນມັນໄປ ມັນກໍຊິເອົາໄປນຳ. ເອີ ຊິເອົາໄປ ໄປທາງໃດນະ ວ່າຊິເອົາໄປນຳ? ຢູ່ນຳກັນ ກໍເລີຍເອົາເມືອໄວ້ຢູ່ເຮືອນ ເອົາເມືອໄວ້ຂັງໄກ່. ຄັນວ່າບໍ່ໄດ້ໄປກະປານນີ້ ມັນຊິບໍ່ດອກຖິ້ມຊື່ໆເບິດຊັ້ນ. ເອີ ຢູ່ນຳກັນ ເອົາເມືອໄວ້ຂັງໄກ່ຢູ່ເຮືອນ ຊື້ໄກ່ມາລ້ຽງ. ຫາເງິນຊື້ໄກ່ຊື້ກາມາລ້ຽງເນາະ ພໍໄດ້ແບບຫາອາຊີບເຈົ້າຂອງ. ຄັນໄດ້ຢູ່ນຳກັນກະມີໂອກາດກະຫາເງິນຊື້ເອົາເນາະ ໄກ່ກາກະໄດ້ ຊິເປັນຫຍັງ. ເຮົາບໍ່ໄດ້ວ່າດອກວ່າຊິບໍ່ໃຫ້ຢູ່ນຳກັນ ໃຫ້ຢູ່ນຳກັນຄືກັນນັ້ນແຫຼະ. ແລ້ວແຕ່ວ່າຄົນເຮົາມັກກັນຮັກກັນ ມັນກະເວົ້າບໍ່ໄດ້ເນາະ ຕູ້ຄຳໄພ. ແມ່ນ. ເອີ ຊິໃຫ້ເຈົ້າຕັດສິນໃຈປຸບປັບປຸບປັບ ມັນກໍບໍ່ໄດ້ ມັນກະ ໂອ້ຍ ໃຈມັນຍັງຮັກຢູ່ ເຮັດຈັ່ງໃດ? ດີກະເຫັນ ຊົ່ວກະເມຍເຈົ້າຂອງ ດີກະເມຍເຈົ້າຂອງ ເຮັດຈັ່ງໃດຊັ້ນ? ແມ່ນລະຫວາ ຂ້ອຍເວົ້າ. ເອີ ແມ່ນແລ້ວ ບ່າວຈ້ອຍ. ໃຫ້ອະໄພກັນ ແລ້ວກໍຄຸຍກັນ ປຶກສາກັນວ່າຊິປ່ຽນຊິແປງກໍປ່ຽນ ແນວໃດພໍປ່ຽນໄດ້ກໍປ່ຽນ. ບໍ່ໄດ້ບອກດອກວ່າ ເອີ ມື້ນີ້ ມື້ນີ້ໂລດປ່ຽນ ມັນເປັນໄປບໍ່ໄດ້. ຄົນເຮົາມັນຕ້ອງໃຫ້ໂອກາດກັນ. ບາງເທື່ອບາງທີກໍປ່ຽນໄດ້ຢູ່ ມານີ້ ມານີ້ ແຕ່ວ່າເຖິງໄປກໍເປັນອີກ. ບໍ່ແລ້ວ ຄ່ອຍປ່ຽນໄປເທື່ອລະໜ້ອຍຫັ້ນນະ. ປ່ຽນປຶບດຽວນີ້ນະ ມັນປ່ຽນໄດ້ ແຕ່ວ່າປ່ຽນໄດ້ຊົ່ວຄາວເດ້. ບໍ່ແລ້ວ ມັນຕ້ອງຄ່ອຍປ່ຽນໄປ ແລ້ວກໍປ່ຽນໄປ ແລ້ວກໍປ່ຽນໄປເລີຍເດ້. ບໍ່ແມ່ນຊິປ່ຽນໃຫ້ຍັງຄືເກົ່ານະ ມັນກໍສ່ຳວ່າບໍ່ໄດ້ປ່ຽນແລ້ວ. ແມ່ນບໍ່? ຄັນຢາກໃຫ້ປ່ຽນກະເດັດຂາດໂລດບໍ່ເຈົ້ານະ? ຄົນອາຈານເຮົາເລີຍນະ. ຢ່າແລ້ວແຫຼະ. ເຈົ້າກໍມັກຄົນເດັດຂາດໂລດເນາະ. ເອີ ຄັນບໍ່ເດັດຂາດນີ້ມັນແບບຄາຈິດຄາໃຈ. ຂອງໃຜນີ້? ຂອງບ່າວຈ້ອຍບໍ່? ຖ່າຍພາບບ່າວຈ້ອຍກັບພາບໜຶ່ງ. ພໍແລ້ວ. ເອົ້າ ເຈົ້າບໍ່ໄດ້ຖ່າຍພາບແລ້ວ ຈັ່ງໃຫ້ຂ້ອຍສົ່ງໃຫ້ເນາະ. ດຽວມັນຊິເຕັມ. ສ້າງເປັນບ່າວຈ້ອຍ Channel ເນາະ. ບ່າວຈ້ອຍ ໃຫ້ຕູ້ເບຍບອນມາຖາມໃໝ່. ຖາມສຽ ເຂົ້າໄປຖາມລາວແດ່. ສ້າງເປັນອີ່ຫຼີອັນນີ້ເນາະ. ເຫັນລາວກະອີ່ຕົນລາວເດ້. ຕົນບໍ່? ເວົ້າແຕ່ຊຶ້ງແທ້ບ່າວຈ້ອຍ. ເອົ້າ ເມືອບ້ານແມ່ເຖົ້າ ເພິ່ນບໍ່ໄດ້ບອກໄປແຕ່ງໄປຫຍັງບໍ່? ເພິ່ນບອກຢູ່. ເພິ່ນວ່າຢູ່ເນາະ. ວ່າຢູ່. ແລ້ວເຈົ້າວ່າຈັ່ງໃດຊະບາດນີ້ກັບເພິ່ນ? ວ່າມີແຕ່ວ່າຫາເງິນກ່ອນ. ຫາເງິນຫາຄຳໄດ້ຊະກ່ອນ. ແມ່ນ. ຕອນນີ້ບໍ່ທັນມີເນາະ. ແມ່ນ. ຍັງດີແຕ່ບໍ່ທັນໄດ້ແຕ່ງ. ເພິ່ນກໍບອກຢູ່ເນາະ ທາງພໍ່ເຖົ້າແມ່ເຖົ້າກໍວ່າ ແລ້ວເພິ່ນໃຫ້ເວລາບໍ່ ຫຼືວ່າແນວໃດ? ເພິ່ນວ່າມີແຕ່ວ່າຍາມຫາເງິນຫາຄຳໄດ້ຈັ່ງມາ ມາແຕ່ງມາຫຍັງ. ຍາມຫາເງິນຫາຄຳໄດ້ຈຶ່ງມາເຮັດໃຫ້ມັນຖືກຮີດຖືກຄອງ. ທາງພໍ່ເຖົ້າແມ່ເຖົ້າ ພີ່ນ້ອງເອີຍ. ໂອ້ຍ ບ່າວຈ້ອຍເຮັດຫຍັງນີ້? ເອົາຫີນແຮ່ເຂົ້າຫູ ແນວນີ້ກໍເຮັດ ບ່າວຈ້ອຍ. ຖາມນະແມ່ ບ່າວເຈດຊື່ໆ ເວລາມາຖາມ ຖາມລາວແດ່ ອີ່ຕົນລາວຢູ່ບໍ່ ຕູ້ຄຳໄພ? ອີ່ຕົນຢູ່. ເນາະ ຈັກຊິເຮັດແນວໃດເນາະ. ແມ່ນ. ລາວກໍເປັນຄົນແບບວ່າຊື່ໆ ເວົ້າໄປກະ ເອີ ກະເຫັນໃຈລາວຢູ່ ພີ່ນ້ອງເອີຍ. ຄືແບບນີ້ແຫຼະ ບັດເຫັນ ບັດເມຍບັດເປັນອີກແບບໜຶ່ງ ບັດຜົວອີກແບບໜຶ່ງ. ທີແລກກໍຄືວ່າດີໆຢູ່ເນາະ. ແມ່ນ. ທີ່ເຮົາເບິ່ງກໍຄືວ່າ ເອີ ລາວກໍເປັນຄົນແບບວ່າ FC ເພິ່ນກໍຍ້ອງຫຼາຍຫັ້ນນະ. ສຸດທ້າຍມາມັນກະ ເປັນແນວນີ້ເນາະ. ເປັນຄົນລະແບບກັນເລີຍ ຈາກໜ້າມືເປັນຫຼັງມືເລີຍບາດ. ລາວມາຢູ່ໃນເມືອງໃນນາ ບາງເທື່ອກໍອາດຈະເຈີ ໄພແສງສີບໍ່? ບໍ່ ເຈີໝູ່ເຈີພວກ ແບບຄົນທີ່ລາວເຄີຍລຶ້ງ ໝູ່ເກົ່າລາວກໍມີ. ເພາະວ່າໄປຢູ່ນຳທາງອ້າຍຈ້ອຍເປັນເກືອບປີ ບໍ່ເຄີຍ ອັນ ວ່າຊິກິນເຫຼົ້າເນາະ. ເຈົ້າບໍ່ໄດ້ເຄີຍເຫັນລາວກິນບໍ່ ຕັ້ງແຕ່ເອົາກັນມານີ້ ຫຼືວ່າກິນຢູ່? ຮະ? ກິນກໍກິນຢູ່ ທຳມະດາ. ເອີ ແບບວ່າກິນເປັນບຸນເປັນງານແບບນີ້. ແມ່ນ. ເອີ ອັນນີ້ເຈົ້າຖາມລາວຢູ່ບໍ່ວ່າ ເຈົ້າ ລາວຄິດຫຍັງຫຼາຍ ລາວຍັງມາກິນແບບນີ້ນະ? ລາວຄຽດອີ່ຫຍັງເນາະ. ເອີ ລາວຄຽດຫຍັງບໍ່ ລາວຄິດຫຍັງບໍ່ ເຈົ້າເຄີຍຖາມຢູ່ບໍ່? ຖາມ ລາວບໍ່ບອກ. ລາວບໍ່ບອກ. ອ້າວ ສົມມຸດວ່າລາວບໍ່ບອກ ແລ້ວລາວກໍບໍ່ມີຄົນຮູ້ ຄົນອື່ນຮູ້ຈັກໄດ້ວ່າຄິດຫຍັງເນາະ. ແມ່ນ. ວ່າຄິດຫຍັງ ວ່າເປັນຫຍັງນະ. ເນາະ ນີ້ແຫຼະພີ່ນ້ອງເອີຍ ທາງພໍ່ຈ້ອຍເພິ່ນກະບໍ່ຮູ້ວ່າເມຍຄິດຫຍັງ ວ່າຄຽດຫຍັງ ຊິກິນເຫຼົ້າກິນອັນນັ້ນ ກິນ ຄັນວ່າຄຽດວ່າອັນນັ້ນກະບໍ່ກິນທຸກວັນກະບໍ່ເປັນຫຍັງເນາະ. ອັນນີ້ລາວກໍກິນລຽນຕິດກັນມານະ ຖ້າວ່າກິນເປັນເວລາມັນກະອີກແບບໜຶ່ງເນາະ ທຸກໄປ. ແມ່ນ. ອັນນີ້ບັດກິນແບບຈົນຫົວປັກຫົວປຳ ຈົນຈຳບໍ່ມີສະຕິຫັ້ນນະ. ຄົນເຮົາຖ້າວ່າກິນມີສະຕິມັນກະອີກເລື່ອງໜຶ່ງ. ນີ້ເຮັດຫຍັງບໍ່ມີສະຕິກໍບໍ່ຈັກນະຊິເວົ້າກັນ. ເຈົ້າກໍເຄີຍຢູ່ບໍ່ແບບນີ້? ເຄີຍກິນຢູ່ບໍ່? ບໍ່ ຂອງພວກນີ້ບໍ່ເອົາເຂົ້າປາກເລີຍ. ເອີ ດີແລ້ວ ດີແລ້ວ ມັນຊິໄດ້ແບບຄົນໜຶ່ງອັນນັ້ນກະບອກສອນກັນເອົາຫັ້ນແຫຼ້ວ. ໂຕໃດລາວປ່ຽນໄດ້ກໍໃຫ້ລາວປ່ຽນ, ໂຕໃດລາວປ່ຽນບໍ່ໄດ້ກໍ ແນວໃດພໍປ່ຽນກໍປ່ຽນແລ້ວ ອັນຈະເອີຍ ບອກລູກບອກເມຍເອົາ ສອນເອົາ ເພາະວ່າເຈົ້າກໍຍັງຮັກລາວຢູ່ລະຫວາ ເຈົ້າກໍຮັກລາວຢູ່ລະຫວາ ຍັງຮັກຢູ່ລະຫວາ. ວ່າໃດບາດນີ້ ເອີ ໝົດ ຈະເວົ້າເບື້ອງຫຼັງກ່ອນຄລິບນະ ແມ່ນຫຍັງບັດນີ້ ຮູ້ຢູ່ວ່າເອື້ອຍສູບຢາສູບເນາະ ແຕ່ມາຈັບກ້ອງໃສ່ ຄືວ່າ ແລ້ວກໍໄປສຳພາດເພິ່ນເນາະ. ເອົ້າ ກະເຈົ້າວ່າເຈົ້າມີເລື່ອງຢາກເວົ້ານຳມື້ນີ້ເນາະ. ໂດຍ. ເອີ ມີເລື່ອງຢາກເວົ້ານຳກະມາເວົ້າກັນ ມາແລ້ວເຫັນເຈົ້ານອນ ແຕ່ວ່າເອົາໄປສຳພາດເພິ່ນກ່ອນ ແລ້ວກໍມາຖາມເພິ່ນໝົດ. ຕື່ນແລ້ວຊິສູບຢາກ່ອນບໍ່ ຈັ່ງຊິມາເວົ້ານຳ? ສູບຢາແລ້ວກ່ອນຈັ່ງອອກມາເວົ້າເນາະ. ໂດຍ. ເອີ ໂອເຄ ໂອເຄ ສູບຢາແລ້ວຈັ່ງອອກມາເວົ້າ. ມາປຸບ ລາວມາຈັບກ້ອງໃສ່ໂລດ ເອົາຖາມເບື້ອງຫຼັງກ່ອນ ແລ້ວຈັ່ງມາຖ່າຍຄລິບ ມັນຈັ່ງຖືກຕ້ອງ. ໂອເຄ ໂອເຄ ສູບຢາແລ້ວເຈົ້ານະ ສູບຢາໂລດ. ໄປ ຈະໄປສຳພາດຜົວລາວ. ປາດ ດຽວໃຫ້ລາວສູບຢາແລ້ວກ່ອນ. ອັນນັ້ນແທ້ນະ. ຮະ? ສຽງແບບລາວຮ້າຍແຫຼະນະ ສຽງເດືອດໄດ໋. ຂ້ອຍທຳລູກແລ່ນ. ເຮັດແນວໃດຊັ້ນນະ ອັນ ຄືເວົ້າຕາຢ້ານແທ້. ເມຍເຈົ້າຄືເວົ້າເປັນຕາຢ້ານຂຶ້ນຄູ່ມື້ແທ້ ລຸງຈ້ອຍ ຄູ່ມື້ນີ້ ເວົ້າກັບເຈົ້າກໍແບບນີ້ບໍ? ແມ່ນແລ້ວ ບໍ່ໄດ້ເວົ້າ. ຂ້ອຍເລີ່ມມາໃກ້ເຈົ້າກໍບໍ່ໄດ້ແລ້ວໄດ໋ ຕໍ່ໄປນີ້ ຊິເວົ້າພຽງແຕ່ມາໃກ້ເມຍລາວ. ມັນເປັນແບບນີ້ເນາະ ບ່າວຈ້ອຍ. ຍອມຄືກັນແລ້ວ. ໂອເຄ ຂ້ອຍກໍຊິຈົບຄລິບໄວ້ກ່ອນແຫຼະພີ່ນ້ອງເອີຍເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີແມ່ FC ເນາະ. ສະຫວັດດີ ສະບາຍດີ. ບ່າວຈ້ອຍລາວກໍຍັງຍອມ ໃນເມື່ອເປັນແບບນີ້ເນາະ ໃນເມື່ອເປັນແບບນີ້. ຮູ້ຈັກຮອດຄວາມຊິເຮັດບໍ່ ນ້ອງບ່າວຈ້ອຍ? ຫຼືເຈົ້າຮູ້ຈັກບໍ່ແນວຊິເຮັດ? ຫຶ? ນີ້ລາວລຸກມາແລ້ວ. ປ່ຽນນັ້ນໃສ່ຂອງຂ້ອຍ. ໃຫ້ຂ້ອຍພຸດ ເອີ ເນາະ ອ້າຍຈ້ອຍ ລາວຕື່ນແລ້ວ ອ້າຍຈ້ອຍ. ລາວມີຫຍັງຢາກເວົ້ານະ ມື້ນີ້ນະ ລາວຈຶ່ງໂທຫາທີມງານໃຫ້ມານະ. ແມ່ນແລ້ວ. ບໍ່ຈັກຄື ບໍ່ຈັກຄືກັນບໍ? ເຈົ້າບໍ່ໄດ້ຮູ້ນຳບໍດຽວນີ້? ບໍ່ຈັກ ບໍ່ຈັກເພິ່ນເວົ້າ. ອ້າວ ຊັ້ນແຕ່ຂ້ອຍກໍແຮງບໍ່ກ້າເຂົ້າມາແລ້ວເນາະ. ແມ່ນ ຂ້ອຍເຂົ້າມາໂລດເດ້ ຫາຈ່ອຍ ຂ້ອຍບໍ່ໄດ້ຢ້ານເດ້ເມຍເຈົ້າ. ນີ້ພັດໂທກັນເຂົ້າມາແລ້ວພັດຮ້າຍກັນ. ເບິ່ງ ຂ້ອຍຊິເຂົ້ານັ່ງຖາມອ້າຍຈ່ອຍ. ອ້າຍຈ່ອຍ ເຮົາຊິເວົ້າແບບນີ້ກັບເຈົ້ານະ. ໄປບ້ານໃດເຈົ້ານີ້? ແຖວຄິວລົດ. ຂາຍແຖວຄິວລົດ? ແມ່ນ. ຂາຍແຖວຄິວລົດກໍໄດ້ເສີຍ. ເຈົ້າບໍ່ໄປ ຫຼືໄປວັນສອງ? ວັນສອງ. ເອີ ຖືວ່າເລີ່ມຕົ້ນໄດ້ດີພີ່ນ້ອງເນາະ. ໂອ້ ໄປຂາຍຄິວລົດມັນກໍໄດ້ຫັ້ນແຫຼະເນາະ. ແຕ່ວ່າຢ່າງ ລອງຄລິບກັນ ຢ່າງໜຶ່ງທີ່ ເດືອດແລ້ວ ລາວກຳລັງຕື່ນຕອນນີ້ນະ ລາວສູບຢາກ່ອນ ລາວຈຶ່ງຊິອອກມາເວົ້ານຳ ວ່າບໍ່ໄດ້. ໄດ້ຍິນ ລາວມີແນວຊິເວົ້າຢູ່ ລາວວ່າເນາະ. ແມ່ນ ຈັກແມ່ນຫຍັງແລ້ວ ມີແນວຊິເວົ້າ. ເຈົ້າຮູ້ຢູ່ບໍ່ ຫຼືບໍ່ຮູ້ເລີຍ? ອຶ້ງເລີຍບໍ່ເຈົ້າຕອນນີ້? ວ່າດອກຊິອຶ້ງ ເຂົາຊ່ຳນີ້ຊິອຶ້ງ. ຈັກລາວຈະເວົ້າຫຍັງກໍບໍ່ຈັກ. ລາວກໍຊິມີແຫຼະແນວລາວເວົ້າເນາະ ບໍ່ຈ່ອຍ Channel. ຄັນສົມມຸດວ່າມື້ອື່ນລາວກິນເບຍອີກເດ້ ເຈົ້າເຮັດນະ ເຈົ້າຊິຮ້າຍລາວບໍ່ບາດນີ້? ກ້າຮ້າຍລາວບໍ່? ກ້າຢູ່. ກ້າຮ້າຍຢູ່? ກ້າຢູ່. ເອີ ຮ້າຍໂລດ. ຕ້ອງກ້າ. ແມ່ນ. ເປັນຜູ້ຊາຍເນາະ. ເອົາ ຈ່ອຍ ອັນນີ້ເປັນແບບຢ່າງແຮງເຕັກນີ້ ລາວຕີລາວເດ້ເມຍ. ຢ່າໄປເວົ້າ ມັນບໍ່ໄດ້ແມ່ນ. ໃຜຊິໄປຕີ? ເວົ້າຫຍອກຊື່ໆ ວ່າຈ່ອຍ ຕີເມຍເນາະ. ບໍ່ຕີ. ໃຜຊິໄປຕີເມຍ ເວົ້າໄປໂລດໆເລີຍໆ ແຮງແພງແລ້ວ. ຂ້ອຍເປັນຄົນແພງລູກແພງເມຍ. ເວົ້າຫຍອກ ວ່າຈ່ອຍເອີຍ ເຈົ້າກໍໄດ້. ອັນນີ້ ລາວເວົ້າວ່າຢ່າໄປຖ່າຍ ລາວວ່າຊີ້ເນາະ. ລາວຮ້າຍບໍ່? ເວົ້າວ່າ ລາວເວົ້ານຳໃຜຊະນະ? ເວົ້ານຳເອື້ອຍໄລ. ໄປເບິ່ງກ່ອນ. ນີ້ເດ້ ລາວບໍ່ຢາກເຂົ້າກ້ອງບໍ່? ຊ່າງເປັນແທ້ ໂທກັນມາເຮັດຫຍັງຊັ້ນນະ? ຄືຂ້ອຍນີ້ ບໍ່ແມ່ນໃຜ ບໍ່ມີໃຜລ້ຽງໃຜແລ້ວ. ພີ່ນ້ອງ ຄລິບນີ້ຈົບຊ່ຳນີ້ກ່ອນ.